ບາດໃຫຍ່ສຸຂຸມາ ຈັດງານປະເພນີເຮືອຊ່ວງທີ່ລຳຫ້ວຍຂະໝວນ ປະຈຳປີ 2025. ວັນທີ 9 ກັນຍານີ້, ບ້ານໃຫຍ່ສຸຂຸມາ ເມືອງສຸຂຸມາ ໄດ້ຈັດງານບຸນປະເພນີເຮືອຊ່ວງທີ່ລຳຫ້ວຍຂະໝວນ ປະຈຳປີ 2025 ໂດຍການໃຫ້ກຽດເຂົ້າຮ່ວມເປັນປະທານຂອງທ່ານ ດຣ. ຄຳໄພ ໄຊສົງຄາມ ຮອງເລຂາພັກເມືອງ, ຫົວໜ້າຄະນະຈັດຕັ້ງເມືອງ, ມີທ່ານ ບຸນຈັນ ພົມມະລິນ ເລຂາພັກບ້ານໃຫຍ່ສຸຂຸມາ, ມີບັນດາການນຳຂອງເມືອງ, ມີຫົວໜ້າ, ຮອງຫົວໜ້າຫ້ອງການ, ມີຂະແໜງການອ້ອມຂ້າງເມືອງ, ອົງການປົກຄອງບ້ານ, ມີນາຍບ້ານ, ນັກທຸລະກິດ, ຕະຫຼອດຮອດພໍ່ແມ່ປະຊາຊົນເຂົ້າຮ່ວມ. ການແຂ່ງຂັນເຮືອຊ່ວງປະເພນີໃນຄັ້ງນີ້ ໂດຍການຊີ້ນຳນຳພາຂອງອົງຄະນະພັກເມືອງສຸຂຸມາ. ສຳລັບການແຂ່ງຂັນກິລາເຮືອຊ່ວງໃນປີນີ້ ແມ່ນມີເຮືອເຂົ້າຮ່ວມແຂ່ງຂັນ 20 ລຳ, ໃນນັ້ນເຮືອ 12 ສີພາຍມີສີ່ລຳ ແລະ ເຮືອປະເພດຫ້າສີພາຍປະກອບມີເຮືອສູດຫົກລຳ, ເຮືອກາບ 10 ລຳ. ສ່ວນຜົນການແຂ່ງຂັນເຮືອຊ່ວງປະເພນີ 12 ສີພາຍ, ອັນດັບທີ 1 ແມ່ນເຮືອຊ່ວງຂອງຫ້ອງການສຶກສາທິການ ແລະ ກິລາເມືອງ ໄດ້ຮັບເງິນລາງວັນ 6 ລ້ານກີບ. ສ່ວນອັນດັບທີ 2 ໄດ້ແກ່ເຮືອສຸຂຸມາໃຕ້ ໄດ້ຮັບເງິນລາງວັນ 4 ລ້ານກີບ ແລະ ອັນດັບທີ 3 ແມ່ນເຮືອກອງບັນຊາການທະຫານເມືອງ ໄດ້ຮັບເງິນລາງວັນ 2 ລ້ານກີບ. ໂດຍການໃຫ້ກຽດກ່າວມອບຂອງທ່ານ ດຣ. ຄຳໄພ ໄຊສົງຄາມ ຮອງເລຂາພັກເມືອງ. ສຳລັບເຮືອຫ້າສີພາຍ ເຮືອສູດ ອັນດັບທີ 1 ໄດ້ແກ່ເຮືອພາຍບ້ານໃຫຍ່ສຸຂຸມາ ໄດ້ຮັບເງິນລາງວັນ 4 ລ້ານກີບ. ອັນດັບທີ 2 ແມ່ນເຮືອສາຍຝົນນຳໂຊກບ້ານໂພນ ຮັບເງິນລາງວັນ 3 ລ້ານກີບ ແລະ ອັນດັບທີ 3 ແມ່ນເຮືອຫົງຄຳນຳໂຊກຫຼັກ 2 ຮັບເງິນລາງວັນ 1 ລ້ານ 5 ແສນກີບ. ໂດຍການກ່າວມອບຂອງທ່ານ ສາຍຄຳ ຄຳແກ້ວ ກຳມະການພັກເມືອງ, ຫົວໜ້າຫ້ອງວ່າການເມືອງ. ປະເພດເຮືອກາບ ອັນດັບທີ 1 ແມ່ນເຮືອພາຍເທບນໍລະສິງ ປ້ຳນ້ຳມັນສິງໄຂ່ ໄດ້ຮັບເງິນລາງວັນ 2 ລ້ານກີບ. ອັນດັບທີ 2 ແມ່ນເຮືອເທບສາຍລົມ ຈາກບ້ານຫ້ວຍໄຜ່ ໄດ້ຮັບເງິນລາງວັນ 1 ລ້ານ 5 ແສນກີບ ແລະ ອັນດັບທີ 3 ແມ່ນເຮືອຄຳປິວ ຈາກບ້ານກຸດຕະບຸນ ໄດ້ຮັບເງິນລາງວັນ 1 ລ້ານກີບ. ໂດຍການກ່າວມອບຂອງທ່ານ ຄຸດທະວົງ ວົງຄຳຈັນ ກຳມະການພັກເມືອງ, ຫົວໜ້າຫ້ອງການວັດທະນະທຳ ແລະ ທ່ອງທ່ຽວເມືອງ. ພ້ອມນີ້ກໍໄດ້ມອບລາງວັນອັນດັບທີ 4 ແລະ ລາງວັນຊົມເຊີຍໃຫ້ແກ່ເຮືອທີ່ຕົກຮອບຕື່ມອີກ.